ບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ສະບາຍດີຕອນເຊົ້າ. ໂອ້ ພີ່ນ້ອງ ນອນຕື່ນມາເຊົ້ານີ້ປວດແຂນປວດຕົ້ນໂຕ ຕື່ນກໍບໍ່ໄຫວ. ມື້ນີ້ຕື່ນເຊົ້າມາແລ້ວກໍຕັດຄລິບຕັດຫຍັງ ແລ້ວກໍຕອນນີ້ອອກໄປມັດແຂນລຸງ ເປັນອ້າຍຂອງອີ່ພໍ່ຢູ່ບ້ານຄໍພີ່ນ້ອງ ບ້ານພູໄທ. ສ່ວນນ້ອງຊາຍນ້ອງເຂີຍເພິ່ນກະຂົນຕູ້ຂຶ້ນລົດຕັ້ງແຕ່ເຊົ້າແລ້ວພີ່ນ້ອງ ເພິ່ນກະຊິໄປງານຕໍ່ ເລັ່ງກ່ຽວເຂົ້າໃຫ້ມັນແລ້ວໄວ ຍ້ອນຈັ່ງຊີ້ແຫຼະພີ່ນ້ອງ. ເດັກນ້ອຍເຂົາມີງານ ເຂົາຊິໄປງານເສບດົນຕີຕໍ່ ເຂົາກໍເລີຍວ່າຟ້າວ ແລ້ວພາຍໃນ 3 ມື້ເນາະ ກ່ຽວເຂົ້າກໍໄດ້ ຮຽບຮ້ອຍແລ້ວພີ່ນ້ອງ. ແຕ່ວ່າຍັງບໍ່ທັນໄດ້ລອງຊີກິນເບິ່ງວ່າມັນຊິແຂງຫຼືມັນຊິອ່ອນ. ປົກກະຕິເຂົ້ານາແຊງນີ້ມັນຊິແຂງເນາະ. ມັນເປັນນຳຫຍັງເນາະ ນຳແນວ ມັນໜ້າຈະແດດແຮງໂພດ ຄືຊ່ວງຍາມຝົນຫັ້ນມັນມີຝົນແດ່ ໜ້າຈະຝົນບໍ່ໄດ້ໂຫຍມາ ມັນມີຝົນແດ່ ມັນອາກາດກະເຢັນແດ່ ອຸນຫະພູມມັນແຕກຕ່າງກັນ. ອັນນີ້ແບບແດດຈັດເລີຍ ຝົນຈົນບໍ່ໄດ້ໂຫຍເຂົ້າຈັກບາດເນາະ ມັນກໍເລີຍແຕກຕ່າງ ແມ່ນບໍ່ພີ່ນ້ອງ? ແລະອີກຢ່າງເຮົາກໍຊິຫາເຂົ້າພັນໃໝ່ມາແດ່ ເພາະວ່າຕອນນີ້ມັນງານຮ່ວງເນາະ ມັນນານສຸກ. ມີບ່ອນຈອດລົດຢູ່ນີ້ ເຂົ້ານັ້ນໄດ້ບໍ່? ເຮືອນນາງແງ່ເດ້. ເອົາລົງນີ້ກ່ອນ ດຽວເອົາລົດໄປຈອດກ່ອນ ຊິໄປຈອດຢູ່ເຮືອນແງ່ພຸ້ນແຫຼະ. ມື້ນີ້ມາກັບເດັກໆ ພີ່ນ້ອງດູ. ເດ້ ນ້ອງຊາຍກັບນ້ອງເຂີຍໄປແລ້ວ ໄປແລ້ວພໍ່ອີ່ຫຼ້າ. ເຫັນບໍ່ພໍ່ອີ່ຫຼ້າຫະ? ໄປແລ້ວພີ່ນ້ອງ ທີມງານວົງດົນຕີ ມາຮອດແລ້ວພີ່ນ້ອງ. ແມ່ນເພິ່ນມັດແຂນແລ້ວບໍ່? ມາສາຍ ຈະແມ່ນເພິ່ນມັດແຂນແລ້ວບໍ່? ຍັງໆ ຍັງ ຈະໄດ້ມັດເທື່ອ. ໄປ ມາກັບນາງແດງ. ເອົ້າ ເຈົ້າກໍມາບໍ່? ໄປ ເດ້ ເຫັນນະ ຈັກເອີ້ນຈັ່ງໃດເນາະບັດນີ້ເນາະ. ລູກຂອງລຸງເຮົາ ບັດນີ້ຫຼານຊິເອີ້ນຈັ່ງໃດບັດນີ້? ຫຼານກໍຕ້ອງເອີ້ນແມ່ເຖົ້າບໍ່? ແມ່ປ້າ ປ້າບໍ່? ແມ່ນແລ້ວເນາະ. ປ້າ ເຮົາບໍ່ເຫັນກັນຈັກປີເລີຍຕົ້ນ ຕັ້ງແຕ່ເຮົາຮຽນບໍ່ທັນຈົບ ມ.6 ພຸ້ນນະ. ເອົ້າ ປີກາຍ ປີກາຍບໍ່ໄດ້ມາມັດແຂນ ລາວບໍ່ໄດ້ມາ ບໍ່ໄດ້ມາ ແຕ່ເຮົາມາ ແມ່ນບໍ່? ປີກ່ອນບໍ່ເຮົາມາ ເຫັນແຕ່ຕົ້ນ ເຫັນແຕ່ຕົ້ນ. ເອົ້າ ກາຍໄປມື້ກີ້ເດ້ ເຂົາບີບແກຫັ້ນເດ້. ຕອນນີ້ເພິ່ນກຳລັງຕຽມຊິມັດແຂນ. ໂອ້ ບໍ່ທັນໄດ້ເຂົ້າທາງໃນພີ່ນ້ອງ ມາເບິ່ງທາງຄົວ. ພະແນກແມ່ຄົວບໍ່ທາງພີ້? ລາບ ຢ່າເອົາຫຼາຍຢ່າງແກ. ອັນນັ້ນຕົ້ມຫຍັງ? ລູກເຕົ້າບໍ່ໃຫ້ກັນແຕກ. ບໍ່ໄດ້ເອົາ ບໍ່ໄດ້ເອົາດອກໄຟມາບໍ່ມື້ນີ້? ຮະ? ຫຼານເດີ ເອົາໃສ່ກ່ອງນີ້ມາ. ນີ້ບໍ່ໄດ້ມາບໍ່ນີ້? ບໍ່ໄດ້ມາບໍ່? ມື້ວານນີ້ ມາມື້ວານນີ້ ບໍ່ ມາມື້ ເອົາໄວ້ເປັນຕັ້ງຫຼັກນີ້ 15 ຄືວ່າເຫັນອັນເພິ່ນລົງຮູບຊັ້ນດອກ. ເພິ່ນໄປ ເພິ່ນມາ ມາສອງມື້ ສາມມື້. ຂະໜາດເພິ່ນລ້າງຖ້ວຍ ເພິ່ນລົມງົວບໍ່? ໄປວັດອັນມະຫາໂຊກ. ແລ້ວກໍໄປເດີ ພັກຫຼັງ ພັກຫຼັງ ພັກແອນຍອດຊ້ຳ ແລ້ວມັນຄ່ຳ. ເປັນເຈ້ເລີຍເດ້ເນາະ ດຽວນີ້ເນາະ. ເວົ້າ ມື້ວານມາຂົນເຄື່ອງ ເຈົ້າຊິເວົ້າ ຂ້ອຍຍັງໃຫ້ເຈົ້າມາເບິ່ງ. ເອົາ ຂົນເຄື່ອງຫຍັງ? ຈັກຖາດ ຈັກເລີກ ໂອ້ຍ ຫຼາຍ ເອົາມືຫັ້ນ ເຕັມລົດ. ໂອ້ໂຫ ໂອ້ນະ ເວົ້າວ່າ ບັດນີ້ຂ້ອຍເລີຍວ່າ ຊື້ລົດ 10 ລໍ້ເດີມາ ບັດນີ້ບອກເພິ່ນ. ຄົນທີ່ກຳລັງຍິ້ມປິ່ນໜ້າມາເສື້ອລາຍນີ້ແມ່ນອ້າຍຂອງພໍ່ທິບ ອ້າຍແທ້ໆເດ້ພີ່ນ້ອງ ອ້າຍກົກ ຕໍ່ມາແລ້ວກໍຈັ່ງແມ່ນພໍ່ທິບ. ໂອ້ ຖືໄວ້ຂັນໝາກນະ. ອັນນີ້ກໍແມ່ນປ້າຕຸ້ນເມຍເພິ່ນ. ມື້ກີ້ທີ່ເຮົາທັກທາຍກ່ອນເຂົ້າມາແລ້ວແມ່ນລູກສາວເພິ່ນ. ຕອນນີ້ກຳລັງຊິມັດ. ນີ້ຊອງພາຂວັນ. ຜູກແຂນລາວກໍຖຽງ ໃຜ? ແມ່ບອກໃຫ້ໄປ ຊິບໍ່ໄດ້ຢູ່ລາວມາຖຽງ. ເພິ່ນຍໍເນາະ ເຮັດຜູ້ໄທ. ຮະ? ຮະ? ຖ່າຍຮູບພໍ່ຊິຈະບໍ່ເດີນເລີຍເນາະ ຜູ້ເອີຍ ນີ້ເດ້ ໃຫ້ຫ້າມໄວ້ຈະຮ້ອນ ຖ່າຍໃຫ້ເພິ່ນໄດ້ບໍ່ໄດ້. ຖ່າຍຮູບບໍ່? ນີ້ເຕົ້າຖ່າຍຮູບກ່ອນ ໃນມືກ້ອງກ່ອນ. ຍິນຢູ່ນອກພຸ້ນຕົວະ. ຍິນຢູ່ນອກ. ຍິນເຫຼົ້າກ່ອນພີ່ນ້ອງ. ຕອນນີ້ກຳລັງ ຖ່າຍຮູບໄປເດີນີ້. ຕອນນີ້ກຳລັງຊິເລີ່ມທຳພິທີ. ເບິ່ງພີ່ນ້ອງ ລູກປ້າເອົາໄປໃສລະແມ່ເພິ່ນ. ອັນນີ້ລູກຊາຍເພິ່ນ. ນີ້ ອັນນີ້ແມ່ ອັນນີ້ລູກ. ມື້ນີ້ເປັນມື້ສັນວັນດີ ບໍ່ໄດ້ເອົາໄມ້ໄປຕິດຢູ່ບ່ອນໝໍພີ່ນ້ອງ. ໄປຕ້ານວ່ານກັນມາແຕ່ງພາຂວັນ ມີທັງພູພັນ ແລະ ດອກໄມ້ທຽນ ທຸກໃຕ້ທຸກຟ້າ ເຫຼົ້າຂອງເຮົາ ເຫຼົ້າຂອງແກ້ວ ໃສ່ພາຂວັນ ຢູ່ໃນພາຂວັນ ມີທຸກເຄື່ອງ ເຄື່ອງກິນ ມີທຸກແນວ ຈົນວ່ານັບບໍ່ຖ້ວນ ມີແຕ່ພາວັນພ້ອມ ພາຂາວລີລະດາດ ມີທັງໝູຕົ້ມຢ່າງດີ ມີທັງສຸລາເຫຼົ້າຂອງເມົາຕ້ອງກັນ ມີທັງເບຍ ແລະ ເຫຼົ້າກິນແລ້ວ ພາມັນຍືນ ພາຂວັນແກ້ວເດີ ພໍ່ຕົນແມ່ຕົນກໍດີເດີ ໝົດເອີຍໝົດນ້ອງ ໝົດທັງລູກທັງຫຼານນັ້ນແຫຼ້ວ ຊິໄດ້ທຳລາບາສີປີໃໝ່ເນາະ. ໝູໂຕບັກໃຫຍ່ ຫາງເຕັມກຳ ຫຳໂຕທໍ່ມະພ້າວ. ສະນັ້ນຈຶ່ງວ່າໝົດເອີຍໝົດນ້ອງ ໝົດທັງລູກທັງຫຼານນີ້ແຫຼ້ວ ຈຶ່ງພ້ອມກັນວ່າ ສາ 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 ສາ. ມາໃໝ່ນະ. ຕອນນີ້ກຳລັງຜູກແຂນຟາມ ຜູກແຂນໝໍພອນ. ຕ້ອງມີເຫຼົ້າ ເຫຼົ້າຂາວ ໄກ່ຕົ້ມ. ອັນນີ້ແມ່ນເປັນປ້າກັບລຸງ ແລ້ວກະລູກໆເພິ່ນ ມີທັງໝົດດ້ວຍກັນຢູ່ຫົກຄົນ ຄອບຄົວທິບແມ່ນສີ່ຄົນ. ເພິ່ນຫັ້ນມີລູກຢູ່ຫົກຄົນພີ່ນ້ອງ ຫົກຄົນນີ້ແມ່ນໄປເຮັດງານຢູ່ໄທເບິດເລີຍ ແຕ່ວ່າມີຄົນໜຶ່ງ ອ້າຍກົກພູນ ຢູ່ທາງຂ້າງຄົນສະແດງເນາະ ເພິ່ນຫາກະມາຢູ່ບ້ານ ເພິ່ນໄປທຳງານຢູ່ໄທເດ້ ລູກໆເພິ່ນສ່ວນຫຼາຍ ເພິ່ນກໍເລີຍແບບຜູກແຂນໃຫ້ພໍ່ແມ່ເປັນເງິນບາດ. ຄົນນີ້ບໍ່ຮູ້ວ່າຮ້ອນຫຼືໄຫ້ເນາະນີ້. ຍັງທັນຢູ່ກໍຂໍໃຫ້ມີໄຊ ຍັງທັນໄປກໍຂໍໃຫ້ມີໂຊກ ເອົາໄມ້ ເອົາໄປໄມ້ດູລະວັງ ເລື່ອງອ່ານຂໍໃຫ້ທ່ານມີບໍລິວານຫຼວງຫຼາຍກວ່າໝື່ນ ນອນຕື່ນຂໍໃຫ້ໄດ້ເງິນພັນ ນອນຝັນຂໍໃຫ້ໄດ້ເງິນລ້ານ ຍ້າຍອອກບ້ານໃຫ້ທ່ານຄວບຄຸມຄຳ ໃຫ້ມີເສນານຳແຫ່ຫຼັງແຫ່ໜ້າ ໃຫ້ທ່ານໄດ້ນຸ່ງຜ້າຜືນແຊວໄໝຄຳ ອຳມະຫິດຫົວໃຈຢ່າໄດ້ມາກາຍໃກ້ ໃຕ້ລຸມຟ້າໃຫ້ມານ້ອມຊ່ວຍສິນ ໃນແຜ່ນດິນທົ່ວປະເທດ ໃຫ້ມານ້ອມເກດເກົ້າ ຂາບໄຫວ້ລະວັນທາ ມາກາລະບູຊາທຸກວັນຢ່າຂາດ ໃຫ້ທ່ານໄດ້ສະເຫວີຍລາດຢູ່ສ້າງຄອງເມືອງ ໃຫ້ສີສົມພານເຮືອງລືຊາທົ່ວເທົ້າ ໂຊກລາບເຂົ້າຫຼູຫຼັ່ງໄຫຼມາ ທັງໂພຄາແກ້ວແຫວນແສນຊິງ ຊ້າງມ້າມິງຄູ່ງູງົວຄວາຍ ທັງທາສາທາສີໃຫ້ມີຫຼາຍຊ່ວງໄຊ ຂໍໃຫ້ໄດ້ສົມບັດດ່ວນໄຫຼມາ ສັດຕະລະຕະນັງແກ້ວເຈັດປະການ ໃຫ້ບັນດົນບັນດານ ມາກະຈັດກະຈາຍ ຕົກລົງມາໃນຂົງເຂດປະເທດທ້ອງ ພື້ນແຜ່ນພະສຸທາ ຂໍໃຫ້ຕົກລົງມາເລັວໄວຢ່າຂາດ ເປັນດັ່ງນ້ຳຝົນຢາດນ້ຳແຜ່ນທໍລະນີ ກິນ 10 ປີຢ່າໄດ້ບົກ ຈົກ 10 ປີຢ່າໄດ້ລົງ ຢ່າໄດ້ບົກເປັນຫາດ ຢ່າໄດ້ຂາດເປັນວັງ ສາດພະກຳລັງກໍຍັງເຕັມດີຄືເກົ່າ ຕາບຕໍ່ເທົ່າຕະຫຼອດລະດູການ ເລົ້າເຂົ້າເປືອກໃຫ້ໄດ້ພຽງປາຍຕານ ເລົ້າເຂົ້າສານໃຫ້ສູງພຽງປາຍພ້າວ ເລົ້າເຂົ້າເຈົ້າໃຫ້ລົ້ນຄືເຫຼືອເຈ້ຍ ຂໍໃຫ້ທ່ານໄດ້ເມຍຜູ້ຊ່າງ ໃຫ້ທ່ານໄດ້ຂີ່ຊ້າງສານໃຫຍ່ຍ່າງງ່ອນ ສົມດັ່ງພອນຜູ້ຂ້າເວົ້າ ຂໍໃຫ້ເທບພະເຈົ້າເຫຼົ່າເທພາ ເທບພະບຸດເທວະດາ ນາຄານາຄີ ທໍລະນີ ຄຸນນາກ ທຸກພະພ້ອມ ພະຍາເວດສຸວັນ ເນົາຢູ່ເທິງສະຫວັນ ພະອິນທາທິລາດ ປະສາດໃຫ້ແຖມພອນ ສອນລ່ອນສ້າງທຽມຄູ່ ພ້ອມກັນຢູ່ສະຫວັດດີ ໄບບໍລິປາສາດ ເປັນເຈົ້າອາດລ້ານປີ ຄວາມສຸກຢ່າໄດ້ມີຂາດແຄນ ຫາຍໂສກແລ້ວຍືນຍິ່ງ ທີລາຄາຄວາມເຈັບຕາ ແລະ ປວດທ້ອງ ໂອ້ຍ ພະຍາດຕ້ອງຢ່າໄດ້ມີ ຂໍໃຫ້ທ່ານນອນຫຼັບຝັນດີຢູ່ໃນຫ້ອງ ປະເທດທ້ອງທີ່ນອນຕົນ ມີແຕ່ເຮືອນມຸງຄຸນຫຼັງໃຫຍ່ກວ້າງ ພໍແລງສ້າງພັງໄພ ຂໍໃຫ້ທ່ານຢູ່ສຸກສະບາຍຈົນເຖິງເຖົ້າ ຕາບຕໍ່ເຖົ້າ ເຂົ້າສູ່ນິລະພານ ຕາມສັງຂານອາຍຸເຂດ ດ້ວຍເຫດແຫ່ງຄຸນພະລັດຕະນະໄຕ ສັບພະພຸດທານຸພາເວນະ ສັບພະທຳມານຸພາເວນະ ສັບພະສັງຄານຸພາເວນະ ສາທຸເຕ ສາທຸ ສາທຸ. ຫຼັງຈາກໝໍພອນເພິ່ນໄດ້ ເອີ້ນວ່າສວດ ຫຼືເອີ້ນວ່າຫຍັງກໍພີ່ນ້ອງ ເພິ່ນກໍບໍ່ຈື່. ຕອນນີ້ເພິ່ນກໍສິດນ້ຳມົນ ສິດນ້ຳເຫຼົ້າ. ຕອນນີ້ກໍໃຫ້ລູກເຕົ້າລູກຫຼານເພິ່ນຜູກໝົດກ່ອນ ກໍຈັ່ງຊິເຂົ້າຜູກພີ່ນ້ອງ. ເອົາມາມັດຂ້າງນີ້ ປິ່ນ ລໍຄິວຢູ່. ບໍ່ ຄົນຫັ້ນມາທາງນີ້ ຄົນຫາປິ່ນເຂົ້າພຸ້ນ ມັນກໍຕ້ອງແວ່ອອກມາພີ້. ມາຮອດແຕ່ເຊົ້າບໍ່? ຮະ? ມາຮອດແຕ່ເຊົ້າ. ຫາກໍມາຫວ່າງອັນນີ້ ຜູ້ມາມັດລະປິ່ນຫຼັງໃສ່ມັນ ອັນນັ້ນມັນຟັດຍາກ ປິ່ນໜ້າໄວ້. ຂໍໃຫ້ສຸຂະພາບແຂງ ຮ່າງກາຍແຂງແຮງເດີ ລຸງເຕັມ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ເດີ ໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ. ປິ່ນອອກມາໜ້ານະ ເວລາ ປິ່ນມາທາງພີ້ ເວໜ້າອອກມາ ເວມາ ໂຊດໂທດຮ້າຍຢ່າມາຜ່ານ ມານຮ້າຍຢ່າມາເບດ. ອ້າວ ຜູ້ນີ້ ວ່າຂີ້ເລກຈັງໄລ ໃຫ້ເຮົາໜີໄປນຳປີເກົ່າພຸ້ນເດີ. ປີໃໝ່ມາຮອດແລ້ວ ໃຫ້ມີແຕ່ຄວາມສຸກກາຍສະບາຍໃຈ ສຸຂະພາບເຂັ້ມແຂງ ໃຫ້ເປັນຮົ່ມໂພຮົ່ມໄຊຂອງລູກຫຼານຕະຫຼອດໄປ ໝັ້ນຍືນ ໝັ້ນຍືນ. ສາທຸ. ວັນທີ 10 ວັນທີ 10 ຢູ່ດີມີແຮງ ລູກຫຼານ. ໄປທຳງານນີ້ ໃຫ້ເງິນໄຫຼນອງທອງໄຫຼມາ ສຸຂະພາບເຂັ້ມແຂງເດີ ໜ້າທີ່ການງານກໍມີຈະເລີນໄປໜ້າ ເງິນເດືອນກໍໃຫ້ຂຶ້ນທຸກໆ 3 ເດືອນໂລດ. ຂຶ້ນທຸກເດືອນ ມັນເລັວ. ນີ້ບໍ່ໄດ້ມາເລີຍບໍ່? ປີນີ້ບໍ່ໄດ້ມາ. ຮະ? ເອົາ ເຫັນຢູ່ກຸງເທບເດ້ ເຫັນກັນຢູ່ກຸງເທບ. ອັນນີ້ແຫຼະ ບໍ່ເຄີຍເຫັນລາວ ບໍ່ເຄີຍເຫັນລາວ. ຍັງວ່າເຈົ້າກັບວຽງ ເອີຍ ເຈົ້າວຽງ ໄມ້ ໄມ້ກໍມາເມື່ອເຊົ້ານີ້ ໄມ້ກໍ ຫັ້ນແຫຼະ ເຫັນກັນແລ້ວ ໜ້າຄືກັນນີ້ແຫຼະ ມັນກໍເລີຍຈັກ. ອັນນີ້ກໍນີ້ ນ້ອງຫຼານີ້ ນີ້ ຫົກຄົນ. ເຮົາຫາຊິຈັກບໍ່ຈື່ໃຜເປັນໃຜ ຈື່ແຕ່ໄອ້ຕົ້ນກັບໄອ້ຕົ້ນ ໄອ້ຕົ້ນກັບໄອ້ຕົ້ນ. ຮະ? ໃຜຊັ້ນ? ຮະ? ເອີ ແມ່ນບໍ່? ນ້ອງເຂີຍເດ້ເນາະ. ເອີຍ ບໍ່ແມ່ນ ເຮົາລະເປັນນ້ອງເນາະ. ເອີ ເຮົາເປັນ ເອີ ເປັນ ເຈົ້າ ເອີ ເປັນອ້າຍເຂີຍເນາະ. ເອີ ແມ່ນ. ອ້າວ ມານັ່ງໃກ້ພັດລົມພີ້ແຫຼະ. ແມ່ສະນີມັດແຂນໃຫ້ນ້ອງເນີຍ ລາວເປັນຍ່າຂອງແມ່ນ້ອງນິວເອງພີ່ນ້ອງ ກ່ຽວກັນໄປກັນມາກໍເປັນພີ່ນ້ອງກັນຄືເກົ່າ. ມາຢູ່ນຳປ້າພີ້ມາ. ຕອນນີ້ແມ່ນ້ອງນິວກຳລັງໄປມັດແຂນ ແຕ່ວ່ານ້ອງອ້ວນເພິ່ນນັ່ງຢູ່ນີ້ພີ່ນ້ອງ ເອົາຫຼານ ບໍ່ຊັ້ນແມ່ເພິ່ນກໍໄປມັດບໍ່ໄດ້. ເພິ່ນສົມບັດສົມມາເນາະ ລູກຫຼານ ແລ້ວກະຍາດພີ່ນ້ອງ. ເລີ່ມຍໍພາເຂົ້າແລ້ວເນາະ. ມີຕົ້ມເນາະ ຕົ້ມກະດູກ ແລ້ວກະມີລາບເຂົ້າ ມີລາບຊີ້ນ ມີຜັກ. ແລ້ວລະພີ່ນ້ອງ ມື້ນີ້ກະຊິກັບບ້ານ. ຕອນນີ້ເປັນເວລາ 10 ໂມງ ຕອນນັ້ນມາຕອນ 7 ໂມງພີ່ນ້ອງ. ຫຼັງຈາກມັດແຂນລຽບຮ້ອຍກະນັ່ງກິນເຂົ້າ ແລ້ວກະນັ່ງລົມກັນຕາມພາສາພີ່ນ້ອງ ບໍ່ເຈີກັນດົນ. ກະເພິ່ນມັດແຂນສູ່ປີເນາະ ຢູ່ເຮືອນປ້າເຮືອນລຸງ ລູກເພິ່ນກະມາສູ່ປີເດ້ພີ່ນ້ອງ. ລູກຫົກຄົນກະມາເໝິດເນາະ. ຫຼານມີເກົ້າບໍ່ ຫຼື 10 ກວ່າ? 10 ປາຍພຸ້ນແຫຼະນະ ເພາະວ່າລູກອາຕົ້ນອີກຫັ້ນເດ້. ຫັ້ນແຫຼະ ເພິ່ນກໍມີລູກຫຼາຍຄົນ. ແຕ່ກີ້ພໍ່ທີບນັ້ນກະຢາກໄດ້ລູກຫຼາຍຄົນ ຍ້ອນຢາກໃຫ້ລູກຫັ້ນມີໝູ່ພີ່ນ້ອງ. ລິງຕົກ. ລູກນ້ອຍ ເພິ່ນຢ້ານລູກບໍ່ມີໝູ່ວ່າຊັ້ນ ເອົາລູກຫຼາຍໆ ສີ່ຄົນເດ້ ເຮົາກະມີຫົກ. ຕອນນີ້ກໍແລ້ວລະພີ່ນ້ອງ ກະເຮືອນເຮົາບໍ່ທັນໄດ້ເຮັດ ສົ່ງແມ່ກໍບໍ່ທັນໄດ້ສົ່ງ ພໍດີເຂົ້ານາສຸກຊ່ວງນັ້ນ ກໍໄປເລັ່ງໃສ່ເຂົ້າ ເພາະວ່າເດັກນ້ອຍເຂົາມີງານ. ໄດ້ຍິນເທດສະການສົງການ. ກະໃນເຮືອນເຮົາກໍມີຄອບມີຄົວໝົດແລ້ວ ກະຢູ່ແຕ່ເຮືອນ ບໍ່ໄດ້ໄປໃສພີ່ນ້ອງ. ໃນເຮືອນເຮົາກໍທັນໄດ້ເຮັດອີ່ຫຍັງຊ້ຳພີ່ນ້ອງ ເພາະວ່າເຂົ້າສຸກຊ່ວງສົງການພໍດີ ກໍເລີຍໄປເລັ່ງກ່ຽວເຂົ້າ ເພາະວ່າເດັກນ້ອຍເຂົາມີງານຊິໄປເດ້. ນ້ອງຊາຍນ້ອງເຂີຍໄປວົງດົນຕີຕໍ່ ໄປຫຼາຍມື້ ລຽນອີກ ກະຊິຖ້າເຂົາເຈົ້າວ່າງພຸ້ນແຫຼະ ຈັ່ງຊິສົ່ງອີ່ແມ່ ແລ້ວກະຊິອັນນັ້ນ ເຮັດສັງ ສູດຖອດດິນ ແລ້ວກະເຮັດອັນນັ້ນນະ ສັງ ໂອ້ຍ ມຸງອະນິດຈາເນາະ. ສັກອະນິດຈາ. ສັກອະນິດຈາທາດພໍ່ ເຮົາເຮັດນຳຫຼັງກໍໄດ້ດອກພີ່ນ້ອງ ຊ່ວງນັ້ນເຮົາຍັງຄາເນາະ. ຕອນນີ້ກໍເດີນທາງກັບບ້ານ. ເປັນຈັ່ງໃດພີ່ນ້ອງ ໄປຫຼິ້ນປີໃໝ່ມ່ວນຢູ່ບໍ່? ໄປຫຼິ້ນທາງກັນທາງໃດແດ່? ຕອນນີ້ກັບ ເອົາ ເພິ່ນໄດ້ເງິນ ເພິ່ນຊິໄປຂີ່ລົດຊິງ. ສຳລັບຄລິບນີ້ກໍຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ ເຈີກັນໃໝ່ໃນຄລິບໜ້າ. ສະບາຍດີ.